ເອົາເນາະ ເນາະ ອັນນີ້ເລື່ອງລົດເລື່ອງລາງ ກໍມາປຶກສາ ກໍຄືຊິບໍ່ຊື້ເນາະ ເພາະວ່າແມ່ນ້ອງນີ້ລາວເປັນຄົນທີ່ບໍ່ຢາກຜ່ອນຂອງຢູ່ແລ້ວ ລຸງກໍບໍ່ຢາກຜ່ອນ ພີ່ນ້ອງເອີຍ ກໍເລີຍວ່າຊິ ເອົາບໍ່ນີ້ ເອົາບໍ່ນີ້ ຂໍຂີ່ລົດຈັກໄປກ່ອນ ແລ້ວກໍຂໍອັນວ່າໄປນຳໝູ່ນຳພວກກ່ອນ ແລ້ວກໍ ອັນນີ້ເລື່ອງຂອງລຸງ ນີ້ພີ່ນ້ອງເອີຍ ເລື່ອງຄອບຄົວ ແຕ່ວ່າຫຼັງຈາກນີ້ກໍຄືຊິ ມື້ນີ້ກໍມາແຈ້ງຂ່າວດີ ພີ່ນ້ອງເອີຍເນາະ. ຂ່າວດີຫຍັງເນາະ? ບໍ່ແມ່ນແຈ້ງຂ່າວດີເຈົ້າດອກ ບໍ່ກ່ຽວກັບເຈົ້າເລີຍ ບໍ່ກ່ຽວກັບເຈົ້າເລີຍ ໂດຍ ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວກັບເຮົານະ ບໍ່ກ່ຽວເລີຍ. ພໍດີວ່າທາງອ້າຍໃຫຍ່ໃຈດີ ພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ລຸງເປັນສະພານບຸນໃຫ້. ເສື້ອຜ້າປຽກລູກຫຼະ ທາງ ບໍ່ດິດລູກຫຼະ ມັນຊິປຽກເນາະ ນ້ອງ ໂດຍ ແຕ່ວ່າມັນຮ້ອນ ແມ່ນ ແບ່ງໄວ້ກິນອັນມື້ລະໜ້ອຍກໍໄດ້ລູກຫຼະ ເພາະວ່າແມ່ບໍ່ກິນກໍໄດ້ດອກລູກເອີຍ ໄວ້ໃຫ້ລູກກິນນະລູກເນາະ. ຂອບໃຈແດ່ ຂອບໃຈປ້າໆແດ່ ຂອບໃຈກ່ອນ ລູກງາມໆ ຂອບໃຈ. ເອີຍ ເພິ່ນເອົາມາກິນແດ່ ເບິ່ງ ເອົາ ອັນວ່າວາງກ່ອນ ວາງກ່ອນ ປ້າໆ ວາງ ປ້າໆ ຂໍວາງກ່ອນ ວາງກ່ອນ ວາງໄວ້ກ່ອນ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງກ່ອນລູກ ເອົາ ໂອເຄ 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 ບໍ່ວາງເລີຍ ເອົາ ສະບາຍດີປ້າລຸງກ່ອນເນາະ ສະບາຍດີກ່ອນ ສະບາຍດີກ່ອນ ສະບາຍດີ ກ່ອນ ສະບາຍດີປ້າລຸງກ່ອນລູກ ສະບາຍດີປ້າລຸງກ່ອນເດີລູກເດີ ສະບາຍດີປ້າລຸງກ່ອນ ບາດນີ້ງາມໆ ງາມໆ ປ້າໆ ຊິມາກິນ ໂດຍ ເອົາ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ລະຫວ່າງໃນ ແລະ ກະຕ່າງປະເທດເນາະ ພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເພີ່ມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ໃຫ້ແມ່ກິນນຳ ອ້າຍ ພີ່ນ້ອງເອີຍ ເວົ້າອອບໆຢູ່ ໄມ້ມັນຢູ່ພີ້ບາດທີນີ້ເນາະ. ມາແລ້ວລູກ ເອົາພັດລົມມາດູ ໂດຍ ພັດລົມມາ ເອົາ ເອົາ ໄດ້ຍິນຢູ່ບໍ່ລະ ພີ່ນ້ອງເອີຍ ເນາະ? ຂ້ອຍອວບມາຢູ່ ໂດຍ ຄົນລະໝ່ອງເລີຍຕິ ຄົນລະຢ່າງກັນເລີຍ. ໄປໃຫ້ເບີນັ້ນກໍໄດ້ ມັນສຽງດັງຂອງເຈົ້າ. ແມ່ກິນນ້ຳໄດ້ບໍ່? ແມ່ກິນນ້ຳໄດ້ບໍ່? ໄດ້ ອໍ ໄດ້ບໍ່? ໄດ້ ໄດ້. ໂອ້ຍ ເຫັນວ່າມັກສະດອກ ອັນນີ້ກໍເບິ່ງແດ່ນີ້ນະ ເບິ່ງແດ່ ເຂົ້າໜຽວມະມ່ວງນີ້ນະ ລູກຫຼານ ເບິ່ງແດ່ ເຂົ້າໜຽວມະມ່ວງເນາະ. ອັນນີ້ກໍຢາກບໍ່ນີ້? ຢາກບໍ່? ຫວງເບິດ. ໂອ້ຍ ອັນນີ້ຊະ ອັນນີ້ຊະ ນີ້ບໍ່ ອັນນີ້ກິນ ກິນບໍ່ນີ້? ກິນບໍ່ນີ້ກະ? ອັນນີ້ ອັນນີ້ອີນາລີຊື້ມາຝາກ ອັນນີ້ນະ ອີນາລີຊື້ມາຝາກ. ຂອບໃຈເດີ ຂອບໃຈອີນາລີດູລູກ ຂອບໃຈອີນາລີກ່ອນ. ໃຫ້ແກະ ເອົາໃຫ້ແກະບໍ່? ໃຫ້ແກະ ໃຫ້ແກະ ນີ້ກໍຢາກ ນີ້ກໍຢາກ. ຮະ ເນາະ ພີ່ນ້ອງເນາະ ພໍດີວ່າມື້ນີ້ ພີ່ນ້ອງເອີຍ ລຸງກັບອັນ ເບົາລີ ແລະກະທາງລຸງໜວດ ພີ່ນ້ອງເນາະ ໄປນຳກັນສາມຄົນ. ພໍດີວ່າລຸງໃຫ້ເບົາລີພາໄປຖາມເບິ່ງເລື່ອງລົດເລື່ອງລາງ ພີ່ນ້ອງເນາະ. ເປັນແນວໃດ? Smart Cab 1,088,272 ບາດ ແຕ່ວ່າໄດ້ Four Wheel 4x4 ແຕ່ອອບຊັນບໍ່ມີຫຍັງ ພີ່ນ້ອງເອີຍ. ໜ້າຈໍ ກ້ອງຖອຍຫຼັງບໍ່ມີ ໜ້າຈໍກໍບໍ່ມີ ເບາະຜ້າ ເວົ້າງ່າຍກໍຄືລົດລຸຍ ລົດບຸກຫັ້ນແຫຼະ ພີ່ນ້ອງເນາະ. ຄັນເຮົາມາຊື້ມາໃຊ້ງານແບບເຮົາອອກໄປຊຸມື້ນີ້ໂອເຄເລີຍແຫຼະ. ແຕ່ວ່າເລື່ອງອີ່ຫຍັງເອີ້ນວ່າອອບຊັນມັນຫັ້ນນະ ເປີດຟັງເພງກໍເປີດຟັງເພງວິທະຍຸທຳມະດາ. ອັນນີ້ເຊື່ອມຕໍ່ບລູທູດກໍບໍ່ຮູ້ວ່າໄດ້ບໍ່. ມັນຄືນັ້ນແຫຼະ ມັນເປັນລະບົບແບບວ່າຈັ່ງໃດນະ ລຸຍຕິ ລຸຍ 4x4 ເວົ້າງ່າຍບຸກຕາມພູຕາມເຂົາ ໂອເຄ ສະບາຍ. ຄັນວ່າຊື້ມາແລ້ວ ໄປງານແບບຊັ້ນເນາະ ຊື້ມາແລ້ວເຮັດອີ່ຫຍັງເຂົາເອີ້ນວ່າ ໂຄງຫຼັງຄາ ແກ່ກ້ວຍໄປຂາຍ ໂນ່ນນີ້ນັ້ນນະ ແບບນັ້ນໄດ້. ແກ່ໝູ ແກ່ງົວ ແກ່ຫຍັງຊີ້ນະ ໄດ້. ຫຼືວ່າຊື້ມາແລ້ວເຮົາກະບຸກຄືງານເຮັດຊຸມື້ນີ້ແຫຼະ ກະໂອເຄຢູ່. ແຕ່ວ່າທັງນີ້ທັງນັ້ນນະ ຄືແບບວ່າເງິນເນາະ ເພິ່ນເນາະ ເວົ້າຈາກໃຈເລີຍ ຕອນນີ້ກະລຸງຂາຍລົດໄປໄດ້ຈຳນວນໜຶ່ງ ແລ້ວກະເງິນເກັບມີຈຳນວນໜຶ່ງ ລວມທັງເບິດທັງມວນນະ ເງິນມັນຕົກຢູ່ປະມານ 800,000 ກວ່າບາດ. ວ່າຊິຂໍໄປວາງດາວນຳເພິ່ນນະ 800,000 ແລ້ວຢາກສົ່ງຄ່າງວດນະ ຢາກເອົາປີໜຶ່ງ 12 ງວດ ວ່າງ່າຍຊະພີ່ນ້ອງເນາະ. ແຕ່ວ່າມາໄລ່ເບິ່ງແລ້ວນະ ມັນຄ້າງຢູ່ 288,000 ບາດນະ ມັນຕົກຢູ່ງວດໜຶ່ງ 26,000 ພາຍໃນ 12 ເດືອນ ພາຍໃນປີໜຶ່ງຫັ້ນນະ ເວົ້າງ່າຍໆຊະ. ແຕ່ວ່າຄ່າພາສີ ອັນແມ່ນຄ່າດອກເບ້ຍມັນນັ້ນ ປີໜຶ່ງ ມັນຕົກຢູ່ປະມານຢູ່ ເອົາໄວ້ວາງຂ້າງລ່າງໄດ້ລະ ມັນຕົກຢູ່ 3-4 ໝື່ນບາດ ພີ່ນ້ອງເອີຍ. ປີໜຶ່ງ ຄັນເຮົາເອົາ 2 ປີ ມັນຕົກຢູ່ເກືອບ ໂອ້ ເປັນ 6-7 ໝື່ນບາດຫັ້ນນະ. ແພງດອກເບ້ຍເນາະ. ໂດຍ ແລ້ວບັດທີນີ້ຄືອັນນີ້ເຂົາໄລ່ຕາມເຣດທະນາຄານເດ້ ຄັນໄລ່ຕາມຫຍັງເຂົາເອີ້ນວ່າ ໄຟແນນ ແຕ່ເຮົາ ໄຟແນນນະຄື ເຮົາເອົາລົດອອກມາແລ້ວເຂົາໄຟແນນບໍ່? ບໍ່ແມ່ນ ເຮົາລົດເຮົາຄືນີ້ ເງິນເຮົາມີ 800,000 ແລ້ວເຂົາຊິໃຫ້ໄຟແນນນະ ມາໂປະໃຫ້ເຮົາ ແລ້ວເຮົາໄປຜ່ອນກັບໄຟແນນ ເຂົາບໍ່ໃຫ້ເຮົາຜ່ອນໃນຮ້ານເຂົານະ. ເຮົາຕ້ອງໄປຜ່ອນໃນໄຟແນນ ຫຼືວ່າເຮົາຕ້ອງໄປຜ່ອນໃນທະນາຄານ ອີ່ຫຍັງຊີ້ນະ. ແລະມາໄລ່ມາບວກລົບຄູນຫານເບິ່ງແລ້ວນະ ເຮົາຊິເສຍເງິນຖິ້ມໂດຍທີ່ບໍ່ໃຊ້ເຫດນະ ວ່າງ່າຍ. ຄັນເຮົາຜ່ອນກະຍັງໄດ້ເສຍຄືເກົ່າຫັ້ນນະ ວ່າງ່າຍ. ດອກນະ ມັນເສຍ ບໍ່ໄດ້ແມ່ນວ່າເສຍໜ້ອຍຊີ້ນະພີ່ນ້ອງ. ສົມມຸດວ່າເຮົາເອົາໜ້ອຍເດືອນ ມັນກໍຍັງໄດ້ເສຍ 0.70 ເປີເຊັນ ເວົ້າງ່າຍກໍຄືກໍຄ່ອນຂ້າງຊິສູງເຕີບຢູ່. ເສຍແພງ. ຄັນວ່າດອກເບ້ຍມັນຖືກລົງກວ່ານີ້ 0.25 ອີ່ຫຍັງຊີ້ ເຮົາກໍຊິໂອເຄຢູ່ ເພາະວ່າເຮົາເອົາໃນໄລຍະສັ້ນ ແມ່ນບໍ່ລະແມ່? ເຮົາບໍ່ໄດ້ເອົາໄລຍະຍາວ ຫຼືວ່າເຮົາບໍ່ໄດ້ເອົາ 3 ປີ ຫຼືວ່າ 7 ປີຊີ້ນະພີ່ນ້ອງ. ລຸງກັບແມ່ນ້ອງນີ້ວ່າຕັ້ງໃຈວ່າຊິເອົາປະມານສັກ 12 ເດືອນ ຫຼືວ່າປີໜຶ່ງຫັ້ນແຫຼະ 12 ງວດນະ. ເຮົາຄິດວ່າເຮົາຄ້າງຢູ່ປະມານ 200,000 ປາຍບາດນີ້ ເຮົາຊິຜ່ອນປະມານປີໜຶ່ງໃຫ້ມັນຈົບ ແລ້ວເຮົາຊິໄດ້ເສຍດອກເບ້ຍໜ້ອຍລົງ. ແຕ່ໄປໄລ່ເບິ່ງແລ້ວ ມັນບໍ່ຄືເຮົາຄິດ ມັນອັນນີ້ແຫຼະ ກໍເລີຍບໍ່ກ້າຈອງລົດນະ. ຄັນຈອງກໍຄືຊິມາອີກປະມານອີກ 2 ເດືອນຂ້າງໜ້າ. ແລ້ວເພິ່ນນີ້ແຫຼະ ລຸງກໍເລີຍຄິດວ່າ ຄັນສົມມຸດວ່າເຮົາອົດທົນເອົາຊະພີ່ນ້ອງເນາະ ຖ້າມັນບໍ່ມີງານມອບເປັນສິ່ງຂອງໃຫຍ່ໆ ເຮົາກໍຂີ່ລົດຈັກໄປຊະ. ຍົກຕົວຢ່າງ ເຮົາກໍຄ່ອຍໄປເນາະ ສົມມຸດວ່າເຮົາເອົາລົດຈັກໄປເຊໂປນ ເຮົາກໍເອົາໄປນອນຢູ່ພະລານກ່ອນຄືນໜຶ່ງ ຈາກພະລານໄປກໍ ຄັນວ່າໄປນອນເມືອງພີນກໍໄດ້ ຫຼືວ່າໄປເມືອນອນເຊໂປນເລີຍກໍ ມັນກໍໄລຍະທາງມັນກໍບໍ່ໄດ້ໄກປານໃດຫັ້ນນະ ພັກລົດພັກລາງໄປນຳ. ເຮົາບໍ່ໄດ້ມີງານມອບສິ່ງໃຫຍ່ໆ ຫຼືວ່າເປັນຍົກຕົວຢ່າງແບບວ່າເປັນເຂົ້າສານອາຫານແຫ້ງ ສິ່ງທີ່ມັນໃຫຍ່ໆຫັ້ນແຫຼະພີ່ນ້ອງເອີຍ ຫຼືວ່າແນວອັນນີ້ກໍ ຄັນວ່າເປັນແບບນັ້ນ ເຮົາກໍຂໍໄປນຳໝູ່ກໍໄດ້ຫັ້ນນະ. ເຮົາອົດເອົາແຫຼະ ເຮົາອົດອອມເອົາແຫຼະ ຂີ່ລົດຈັກລົດນີ້ໄປແຫຼະ ເພື່ອພີ່ເພື່ອນ້ອງເພິ່ນດູຕົນຊາດ ເພິ່ນຊ່ອຍເບິ່ງພີ່ນ້ອງເນາະ ຖ້າພີ່ນ້ອງຊ່ອຍເບິ່ງຊ່ອຍຊົມ ເຮົາກໍເອົາເງິນສ່ວນນີ້ມາເກັບອົດອອມໄວ້ ແລ້ວເຮົາເຕີມແຕ່ນ້ຳມັນລົດຈັກ. ນອນຍາກນະ. ພໍແລ້ວນະລູກຫຼາ ໄປກິນຫຼາຍລູກເນາະ ເນາະ ພໍເນາະ ຊ່ຳນີ້ເນາະ ໄປກິນມື້ອື່ນເນາະລູກເນາະ. ໂອເຄເນາະ ສັນຍາກັນກ່ອນ ມາລູກມາ. ບໍ່ສັນຍາ. ແຕ່ລຸງກໍເລີຍອັນວ່າມາຕັດສິນໃຈ ບໍ່ພ້າວຈອງ ມາຖາມມາປຶກສາທາງແມ່ນ້ອງເນເນ່ກ່ອນພີ່ນ້ອງເອີຍ. ແຕ່ເຈົ້າຄິດວ່າແນວໃດນະ? ເບິ່ງດອກເບ້ຍຄືໂຫດແທ້ ໂດນແຕ່ວ່າມັນເປັນຊັ້ນທຳມະດາແມ່ນບໍ່? ແມ່ນ ອອບຊັນກໍບໍ່ໄດ້ມີຫຍັງນະ ເວົ້າອອບຊັນກັບຄຳວ່າອອບຊັນນະ ຄືຈໍກໍຈໍທຳມະດາ ບໍ່ແມ່ນຈໍອັນນີ້ນະ ບໍ່ແມ່ນຈໍ LED ຫຍັງຊີ້ນະ ແບບວ່າຈໍແບບວ່າກ້ອງຖອຍຫຼັງກໍບໍ່ມີ ເບາະຜ້າທຳມະດາ ວິທະຍຸກໍເປີດຟັງວິທະຍຸທຳມະດາ. ແຕ່ລຸງກໍເລີຍຕັດສິນໃຈບໍ່ຈອງພີ່ນ້ອງເອີຍ. ຄັນວ່າເຮົາຈອງນີ້ ເຮົາກໍຕ້ອງມາວາງ 800,000 ເຮົາກໍຜ່ອນ ແລ້ວກໍເສຍດອກເບ້ຍອີກນະ. ເຮົາສູ້ອັນວ່າເຮົາຫາອົດອອມໄປກ່ອນແຫຼະ ເງິນເຮົາພໍແຫຼະ ເຮົາຈັ່ງ ໄປເອົາ ໄປເອົາສົດ ແມ່ນ ຊີ້ນະ. ສົດໄປກ່ອນ. ຄັນວ່າມັນຂາດແບບ 7-8 ໝື່ນຊະ ເອົາ ສົມມຸດວ່າຂາດ 7-8 ໝື່ນ ຫຼືວ່າມັນເຫຼືອໜ້ອຍລົງ ເຮົາກໍຢືມພີ່ຢືມນ້ອງໃຊ້ ກໍຍັງ ພີ່ນ້ອງກໍໜ້າຊິເອົາໃຫ້ ແຕ່ວ່າມັນ 200,000 ປາຍບາດນີ້ ແຕ່ຄົນຊິກ້າຢືມກໍຄືລຸງນີ້ ລຸງກໍບໍ່ກ້າຢືມເດ້ພີ່ນ້ອງເອີຍ ເພາະວ່ານ້ອງນຸ່ງເຂົາກໍບໍ່ມີໃຫ້ປານນັ້ນ ຄັນຊິຢືມນຳໝູ່ຫຼາຍຄົນ ມັນກໍບໍ່ນຸ່ງມານັ່ງຫັ້ນນະ. ໝູ່ກໍຈັກມີບໍ່ມີ ເຮົາກໍບໍ່ໄດ້ຮູ້ວ່າໝູ່ມີບໍ່ ນ້ອງນຸ່ງເຂົາກໍມີບໍ່. ເຮົາກໍບໍ່ກ້າ ບໍ່ກ້າຊິເຫັນວ່າໄປກູ້ໄປຢືມ ເວົ້າງ່າຍກໍມູນລະຄ່າທີ່ເຮົາຢືມກໍ 200,000 ປາຍບາດນີ້ມັນກໍຫຼາຍ ຈັກປີໃດເດືອນໃດເຮົາຊິໃຊ້ເບິດ. ລຸງກໍເລີຍວ່າ ຄັນຊັ້ນກໍມີແຕ່ວ່າຂີ່ລົດຈັກໄປກ່ອນ ແລ້ວກໍຄັນມັນໄປໄກເນາະ ພີ່ນ້ອງເນາະ ຍົກຕົວຢ່າງວ່າໄປຕ່າງແຂວງຕ່າງອັນນີ້ກໍ ໄປນຳໝູ່ ໄປນຳໝູ່ ຄັນໝູ່ໃຫ້ໄປກໍໄປນຳກັນ ພີ່ນ້ອງເອີຍ. ຄັນໝູ່ວ່າມັນເຕັມມັນຫຍັງແດ່ ເຮົາກໍບໍ່ວ່າກັນ ໂຕນີ້ກໍໄດ້ ເພາະວ່າເຮົາກໍຢາກຊື້ເງິນສົດຫັ້ນແຫຼະເນາະ ຄັນວ່າອົດເອົາກໍ ອັນນີ້ເຮົາກໍອາດຊິອັນວ່າບໍ່ໄດ້ຜ່ອນເຂົາເນາະ ເນາະ. ອັນນີ້ເລື່ອງລົດເລື່ອງລາງກໍມາປຶກສາ ກໍຄືຊິບໍ່ຊື້ເນາະ ເພາະວ່າແມ່ນ້ອງນີ້ລາວເປັນຄົນທີ່ບໍ່ຢາກຜ່ອນຂອງຢູ່ແລ້ວ ລຸງກໍບໍ່ຢາກຜ່ອນ ພີ່ນ້ອງເອີຍ. ກໍເລີຍວ່າຊິ ເອົາບໍ່ນີ້ ເອົາບໍ່ນີ້ ຂໍຂີ່ລົດຈັກໄປກ່ອນ ແລ້ວກໍຂໍອັນວ່າໄປນຳໝູ່ນຳພວກກ່ອນ ແລ້ວກໍອັນນີ້ເລື່ອງຂອງລຸງ ນີ້ພີ່ນ້ອງເອີຍ ເລື່ອງຄອບຄົວ. ແຕ່ວ່າຫຼັງຈາກນີ້ກໍຄືຊິ ມື້ນີ້ກໍມາແຈ້ງຂ່າວດີ ພີ່ນ້ອງເອີຍເນາະ. ຂ່າວດີຫຍັງເນາະ? ບໍ່ແມ່ນແຈ້ງຂ່າວດີເຈົ້າດອກ ບໍ່ກ່ຽວກັບເຈົ້າເລີຍ ບໍ່ກ່ຽວກັບເຈົ້າເລີຍ. ໂດຍ ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວກັບເຮົານະ ບໍ່ກ່ຽວເລີຍ. ພໍດີວ່າທາງອ້າຍໃຫຍ່ໃຈດີ ພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ລຸງເປັນສະພານບຸນໃຫ້. ເສື້ອຜ້າປຽກລູກຫຼານ ທາງ ບໍ່ດິດລູກຫຼານ ມັນຊິປຽກເນາະ. ນ້ອງສາວຫຼ້າ ພີ່ນ້ອງເອີຍ ອີ່ຫຼ້າພອນເຮົາ ແຈ້ງຂ່າວດີເລື່ອງນ້ອງພອນເນາະ ພີ່ນ້ອງເນາະ. ເງິນກະໄປຮັບມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ເງິນກະເປັນເງິນເຈົ້າຂອງ ຖືກະຢ້ານແຕ່ມັນເຫ່ຍ. ຊ່ວງນີ້ແຮງມັນບໍ່ຄ່ອຍແບບ ບໍ່ຄ່ອຍມີເງິນນະ ເວົ້າງ່າຍຊະ ແບບວ່າຢ້ານມັນເຫ່ຍແຫຼະ ມັນຢ້ານມີເງິນຮັບຜິດຊອບນ້ອງເພິ່ນ. ເງິນນີ້ ທາງອ້າຍໃຫຍ່ໃຈດີຜູ້ປິດທອງຫຼັງພະ ຜ່ານທາງລຸງເຮີມຕະຫຼອດ ພີ່ນ້ອງເນາະ ໃຫ້ລຸງເຮີມມັນວ່າເປັນສະພານບຸນໃຫ້ ແຕ່ອ້າຍເພິ່ນກໍບໍ່ໄດ້ເຄີຍອອກຊື່ສຽງນາງນາມ. ອ້າຍເພິ່ນກໍເປັນຄົນລາວເຮົານີ້ແຫຼະ ພີ່ນ້ອງເອີຍ ເປັນຄົນປະເທດລາວເຮົາ ແຕ່ວ່າອ້າຍເພິ່ນໄປທຳມາຫາກິນ ໄປສ້າງຄອບສ້າງຄົວຢູ່ທາງສະຫະລັດອາເມລິກາ ພີ່ນ້ອງເນາະ. ຈັ່ງໃດລຸງກໍຕ້ອງກາບອະໂມທະນາບຸນນຳເດີອ້າຍເດີເນາະ. ອັນນີ້ກະອ້າຍເພິ່ນກະມາໃຫ້ລຸງເປັນສະພານບຸນໃຫ້ ໄປແຈ້ງຂ່າວດີທັງອີ່ຫຼ້າພອນຄຳ ຫຼືວ່ານ້ອງພອນເຮົານັ້ນແຫຼະ ສົມທົບຊື້ໄມ້ຊື້ຕອກເຮັດເຮືອນເຮັດຊານນ້ອງເພິ່ນ ເພາະວ່າມັນຍັງຂາດຢູ່ ພີ່ນ້ອງເອີຍ. ຄັນມັນເຫຼືອຊື້ໄມ້ຊື້ຕອກ ແລ້ວກະຄັນມັນເຫຼືອບໍ່ຫຼາຍ ລຸງອາດຊິຊື້ເຂົ້າຊື້ນ້ຳໄປໃຫ້ທາງນ້ອງເພິ່ນ. ສຳຄັນເດ້ນີ້ ຄືທາງຄອບຄົວນ້ອງເພິ່ນນະ ສິ່ງສຳຄັນກໍຄືເຂົ້າ ຄືນ້ຳ ຄືອາຫານການກິນນີ້ແຫຼະ. ແຕ່ທາງລຸງກໍເລີຍວ່າ ໄມ້ນະ ໄລ່ເບິ່ງແລ້ວ ພີ່ນ້ອງເອີຍ ມັນຕົກຢູ່ 6 ລ້ານກັບ 750,000 ກີບ. ອັນນີ້ກໍ ອັນນີ້ຊິເປັນສົມທົບຊື້ໄມ້ ມັນຍັງຂາດຢູ່ 30 ໂຕ. ແຕ່ອ້າຍເພິ່ນບອກວ່າເຮັດຫຍັງກໍໄດ້ ແຕ່ວ່າຈຸດປະສົງຂອງອ້າຍລາວກໍຢາກຊ່ອຍທາງອີ່ຫຼ້າ ນ້ອງພອນຄຳເນາະ. ໂອ້ຍ ພີ່ນ້ອງ ອ້າຍລາວນີ້ເປັນຄົນໜຶ່ງທີ່ທຳບຸນແຫຼະ ບໍ່ເຄີຍຄິດຈະອອກໜ້າອອກຕາ ສ້າງເຮືອນກະອ້າຍລາວ ແຕ່ລະເຂດທີ່ລຸງຮັບຜິດຊອບ ຍົກຕົວຢ່າງສາວມອນ ລາວກໍເຮັດຜູ້ດຽວລາວ ພີ່ນ້ອງເນາະ ແລ້ວກະສາວຄຳແມ່ລ້ຽງໃນຫ້າງລູກດຽວ ແລ້ວແລ້ວແມ່ນບໍ່? ກັບຜູ້ດຽວລາວ ແມ່ນແລ້ວແລ້ວ. ຍົກຕົວຢ່າງ ແລ້ວກະລາວກໍຝາກເງິນມາໃຫ້ທາງເບົາລີ ປີທີ່ແລ້ວກະຊ່ອຍເຮັດໄຮ່ເຮັດນາ ກ່ຽວເຂົ້າກ່ຽວນ້ຳ. ອ້າຍລາວເປັນຄົນໜຶ່ງທີ່ແບບວ່າເປັນສະພານ ອັນນັ້ນ ເປັນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ທີ່ວ່າປິດທອງຫຼັງພະ ເຮັດດ້ວຍຈິດດ້ວຍໃຈ. ລາວກໍບໍ່ໄດ້ລ່ຳໄດ້ລວຍ ອ້າຍລາວວ່າລາວກໍເຮັດການຄືກັນ ແຕ່ວ່າອ້າຍເພິ່ນຊົດຊ່ອຍມາອີ່ຫຼີຫຼໍ ພີ່ນ້ອງເອີຍ. ອັນນີ້ນີ້ຄືຊ່ອຍໂດຍທີ່ວ່າບໍ່ໄດ້ຫວັງຜົນຕອບແທນ ມີແຕ່ວ່າຊ່ອຍແລ້ວມີຄວາມສຸກ ໃຫ້ໂດຍທີ່ແບບວ່າປາດຖະໜາດີ ໃຫ້ແລ້ວກໍບໍ່ມີແນວຕິແນວເວົ້າຫັ້ນນະ ພີ່ນ້ອງ. ແບບວ່າ ແລະອ້າຍເພິ່ນກໍບໍ່ເຄີຍວ່າຈຸກຈິກເລື່ອງແບບວ່າເລື່ອງການເລື່ອງງານ ເລື່ອງທຸກສິ່ງຢ່າງທີ່ວ່າລາວເຮັດໃຫ້ແລ້ວ ລາວກໍບໍ່ເຄີຍເວົ້າວ່າເຂດທີ່ລາວຊ່ອຍມານີ້ມັນຊິດີຫຼືບໍ່ດີ ລາວກໍບໍ່ເຄີຍເວົ້າເຖິງ. ອ້າຍເພິ່ນກໍມີແຕ່ວ່າເພິ່ນຢາກຊ່ອຍ ຫຼາຍຄົນທີ່ເພິ່ນຊ່ອຍເນາະພີ່ນ້ອງເນາະ ເຮືອນນ້ອງປູປາ ວົງກົບບານປະຕົງປະຕູ ພີ່ນ້ອງເອີຍ ອ້າຍລາວກໍຊ່ອຍ ໂດຍ ເຮືອນນ້ອງນ້ຳຝົນ ໄມ້ວົງກົງວົງກົບ ອ້າຍລາວກໍຊ່ອຍ ທັງເບົາລີ ທັງລຸງເຮີມ ພີ່ນ້ອງເອີຍ ອ້າຍລາວກໍຊ່ອຍມາຫຼາຍເທື່ອຫຼາຍຄາວ ແລ້ວກໍທັງເຮືອນນ້ອງມອນ ຫຼັກໆນີ້ເປັນຫຼັງ ເຮືອນສາວຄຳເປັນຫຼັງ ພີ່ນ້ອງເອີຍ ອ້າຍລາວກໍເປັນຜູ້ໃຫຍ່ຄົນດຽວທີ່ວ່າເຮັດແຫຼະ ເຮັດໃຫ້ມັນສຳເລັດ ເຮັດບໍ່ໄດ້ມີຄ້າງມີຄາ ເຮັດບໍ່ໄດ້ມີຕິ ມີຜິດມີພ້ຽນຫຍັງເລີຍນະພີ່ນ້ອງ ແບບວ່າອ້າຍລາວແບບວ່າຊ່ອຍກໍຊ່ອຍໃຫ້ມັນເຖິງ ແລ້ວເຮົາກໍເຫັນວ່າອ້າຍເພິ່ນເປັນຄົນດີ ເຈດຕະນາດີເນາະພີ່ນ້ອງ ຄືລຸງກໍຍົກຕົວຢ່າງວ່າຄືເຮືອນສາວຄຳນີ້ ພີ່ນ້ອງບາງຄົນ ຫຼືວ່າ FC ບາງຄົນວ່າລຸງຖິ້ມງານເທງານ ລຸງຢາກບອກໄວ້ຕົງນີ້ເດີພີ່ນ້ອງເດີ ວ່າທີ່ລຸງບໍ່ໄດ້ໄປເຮືອນສາວຄຳເລື້ອຍນີ້ ລຸງມີຊ່າງທີ່ລຸງໄວ້ໃຈ ມັນຄຸຍກັນງ່າຍ ເວົ້າຂໍໂທດນຳ ຄືເວົ້າງ່າຍວ່າ ແນວໃດທີ່ວ່າເຮົາບອກນະ ເພິ່ນເຮັດເອງເພິ່ນເລີຍນະ ເວົ້າງ່າຍຊະ ແບບວ່າເຮົາສັ່ງວ່າ ອ້າຍ ອັນວ່າເຮົາບໍ່ໄດ້ເອົາລົດໄປເດີ ນູ້ນນີ້ນັ້ນ ເຈົ້າໄປແກ້ໃຫ້ເຮົານູ້ນນີ້ນັ້ນ ອ້າຍເພິ່ນເຮັດໃຫ້ເຮົາເບິດເລີຍແຫຼະ ກັບອີກຢ່າງເນາະພີ່ນ້ອງເນາະ ບ້ານຫ້ວຍຍຶງນະ ມັນເຂົ້າຍາກ ເວລາຝົນຕົກນະ ມັນມື່ນ ມັນເປັນພູເຂົາແບບດິນ ອັນຕະລາຍເນາະ ແມ່ນ ມັນອັນຕະລາຍ ຄືລົດລຸງນະ ມັນຢາກຕົກເຫວເດີເທື່ອໜຶ່ງ ຕອນນັ້ນນະ ລົດນະ ມັນບືນແຫຼະ ມັນບືນຂຶ້ນບໍ່ໄດ້ ມັນດັບ ແລ້ວເບຣກມັນຄ້າງ ມັນໄຫຼລົງມາແລ້ວ ບາດນີ້ນະ ເຮົາຢຽບເບຣກບໍ່ໄດ້ ເບຣກຄ້າງນະ ມັນໄຫຼລົງມາ ຍັງໜ້ອຍໜຶ່ງທີ່ວ່າມັນມີຂອນໄມ້ທີ່ວ່າອັນນີ້ນະ ມັນຕັນໄວ້ ມື້ນັ້ນລຸງໄປກັບບ່າວໄລກັບລຸງໜວດ ເຮົາແບບວ່າ ແມ່ນ ຝົນຕົກແລ້ວມັນມື່ນ ເວົ້າງ່າຍວ່າມັນເປັນພູເຂົານູ້ນນີ້ນັ້ນນະ ອັນນີ້ກະເປັນ ບໍ່ໄດ້ເທການເທງານ ເຮືອນນ້ອງຄຳເນາະພີ່ນ້ອງເນາະ ແມ່ຮ້າງໜຶ່ງດຽວ ລຸງສັ່ງງານແລ້ວຮຽບຮ້ອຍເບິດເລີຍພີ່ນ້ອງເອີຍ ບໍ່ໄດ້ແມ່ນວ່າ ຄືລຸງເຫັນຢູ່ ອັນວ່າ FC ທີ່ວ່າພີ່ນ້ອງເພິ່ນວ່າລຸງເຮີມບໍ່ຮັບຜິດຊອບງານ ຖິ້ມງານ ບໍ່ຮັບຜິດຊອບ ແລ້ວເວົ້າງ່າຍ ແຕ່ວ່າອັນນີ້ກະລຸງກໍບໍ່ໄດ້ເວົ້າວ່າເພິ່ນເຈດຕະນາບໍ່ດີ ແຕ່ວ່າເພິ່ນເວົ້າງ່າຍ ເພິ່ນຢາກໃຫ້ເຮົາໄປ ໄປຖ່າຍ ເບິ່ງງານ ເບິ່ງນູ້ນນີ້ນະ ແຕ່ວ່າ ແມ່ນ ຄືເຮົານະ ເຮົາຄືພີ່ນ້ອງຮູ້ແຫຼະວ່າລຸງຂາຍລົດແລ້ວແຫຼະ ລຸງກໍບໍ່ໄດ້ຂຶ້ນໄປເໜືອ ຂຶ້ນໄປຊ່ວງນັ້ນ ມື້ນັ້ນນະ ລຸງເອົາລົດໄປ ລຸງເຂົ້າໄປແລ້ວພີ່ນ້ອງ ສອງເທື່ອ ສາວຄຳລາວບໍ່ຢູ່ບໍ່ເຮືອນ ແລະບໍ່ມີໃຜຢູ່ແຫຼະ ລຸງກໍບໍ່ຮູ້ວ່າຊິເວົ້ານຳໃຜ ແລ້ວລຸງກໍເລີຍວາງງານໃຫ້ອ້າຍເພິ່ນແຫຼະ ບອກວ່າເອົາໃຫ້ມັນສຳເລັດເສັດສິ້ນແຫຼະ ຫາມື້ຂຶ້ນ ວັນຈັນນີ້ເນາະພີ່ນ້ອງ ວັນຈັນທີ່ຊິຮອດນີ້ ແລ້ວຊິຂຶ້ນເຮືອນສາວຄຳ ບໍ່ແມ່ນວ່າເຮົາບໍ່ໄປແຫຼະ ເຮົາບໍ່ໄດ້ໄປຖ່າຍແຫຼະ ບໍ່ແມ່ນວ່າເຮົາຖິ້ມງານເດ້ ງານທີ່ລຸງເຮັດນະ ມັນສຳເລັດເສັດສິ້ນ ລຸງບໍ່ໄດ້ປະງານ ບໍ່ໄດ້ວ່າງານບໍ່ເດີນ ນູ້ນນີ້ນັ້ນເດ້ພີ່ນ້ອງ ບໍ່ໄດ້ແມ່ນເຮົາເທງານ ຄືເຮົາມີຄວາມຮັບຜິດຊອບ ເຮົາບໍ່ໄດ້ໄປ ແຕ່ເຮົາກໍສັ່ງງານໄດ້ ເຮົາມີຄົນທີ່ເຮົາໄວ້ໃຈ ແລະ ຮັກແພງກັນ ເຮົາກໍເວົ້າງ່າຍວ່າ ເຮົາບໍ່ໄປຢູ່ ເຮົາກໍຮູ້ແລ້ວວ່າເພິ່ນຊິເຮັດງານໃຫ້ເຮົາແບບໃດນະ ກໍອັນນີ້ກໍຂອບບຸນຂອບຄຸນຫຼາຍໆ ທີ່ພີ່ນ້ອງເຂົ້າມາຄອມເມັນເນາະພີ່ນ້ອງເນາະ ທີ່ມາບອກມາກ່າວ ທີ່ມາຕິມາເຕືອນ ລຸງກໍຕ້ອງກາບຂອບບຸນຂອບຄຸນພີ່ນ້ອງຫຼາຍໆ ລຸງກໍບໍ່ເຄີຍວ່ານູ້ນນີ້ນັ້ນ ບາງຄົນວ່າລຸງເຮີມອະຄະຕິກັບຜູ້ນັ້ນຜູ້ນີ້ ອັນນີ້ເວົ້າຈາກໃຈເລີຍພີ່ນ້ອງ ລຸງສາບານເລີຍວ່າລຸງບໍ່ເຄີຍອະຄະຕິກັບໃຜ ເວົ້າງ່າຍວ່າຄົນທຸກຄົນ ຄົນທຸກປະເທດ ມີທັງດຳ ມີທັງຂາວ ມີທັງດີທັງຊົ່ວ ເພາະສະນັ້ນແລ້ວ ບໍ່ແມ່ນວ່າເປັນຄົນລາວແຫຼະຊິໃຈດີເບິດ ຊິບໍ່ມີຄົນຊົ່ວ ເປັນຄົນໄທແຫຼະໃຈດີເບິດ ຊິບໍ່ມີຄົນຊົ່ວ ມັນມີພີ່ນ້ອງ ອະຄະຕິຂອງຄົນແຕ່ລະຄົນ ແຕ່ລະຄວາມຄິດຄວາມອ່ານຂອງໃຜມັນ ໃຜຊິເວົ້າແນວໃດກໍຕາມແຕ່ເນາະ ແຕ່ວ່າເຈດຕະນາຂອງລຸງ ລຸງບໍ່ໄດ້ວ່າລຸງອະຄະຕິ ບາງຄົນເພິ່ນຄອມເມັນເຂົ້າມາວ່າລຸງອະຄະຕິກັບພີ່ນ້ອງຄົນໄທ ລຸງບອກໄວ້ເລີຍວ່າລຸງໂຄດຮັກພີ່ນ້ອງຄົນໄທ ແລ້ວກະໂຄດເຄົາລົບສິດທິ ເພາະຫຍັງຕິ? ເພາະຫຍັງ? ເພາະວ່າລຸງນີ້ໄປໃຫຍ່ຢູ່ປະເທດໄທ ລຸງໄປຕັ້ງແຕ່ລຸງອາຍຸ 7-8 ປີ ຈົນລຸງອາຍຸ 30 ກວ່າໆ ລຸງຈັ່ງອັນນີ້ ເວົ້າງ່າຍໆວ່າລຸງນີ້ເກີດຢູ່ລາວກໍຈິງ ແຕ່ວ່າລຸງໄປເຕີບໂຕຢູ່ປະເທດໄທ ລຸງຮູ້ນິໄສຂອງຄົນໄທດີ ຮູ້ຈັກເອື້ອເຟື້ອເຜື່ອແຜ່ ລຸງເນາະພີ່ນ້ອງເນາະ ເອົາໝາກກະທັນໄປຂາຍຕາມຮ້ານອາຫານ ກໍມີແຕ່ພີ່ນ້ອງຄົນໄທຊື້ຊ່ອຍລຸງ ທັງໆທີ່ວ່າລຸງເປັນເດັກນ້ອຍຄົນໜຶ່ງທີ່ແບບວ່າເຮົາບໍ່ໄດ້ແມ່ນວ່າເປັນຄົນໄທ ແຕ່ຕະກີ້ນະເພິ່ນໃຫ້ເດັກນ້ອຍນີ້ ສ່ຳນ້ອງເປວນີ້ ເລາະຂາຍ ເລາະຂາຍໝາກກະທັນໄດ້ຕາມຮ້ານອາຫານນີ້ ຕາມຮ້ານນີ້ນີ້ນະ ພີ່ນ້ອງໜ້າຈະຈຳໄດ້ຢູ່ ລຸງເຊື່ອເລີຍວ່າແຕ່ກີ້ ຕັ້ງແຕ່ປີ 2002 2003 ນີ້ ເພິ່ນໃຫ້ເດັກນ້ອຍຂາຍຂອງໄດ້ຕອນນັ້ນນະ ແບບວ່າເຮົາຕ່ອຍໝາກກະທັນໄປຂາຍ ເອົາໝາກມ່ວງຊໍ ໝາກມ່ວງອີ່ຫຍັງເຂົາເອີ້ນ ໝາກມ່ວງກະຊໍນີ້ແຫຼະ ເວົ້າງ່າຍໆຊະພີ່ນ້ອງ ໝາກມ່ວງຍັດໂບກນີ້ ມັນຍັງນ້ອຍ ແລ້ວເຮົາກໍມາລ້າງ ຜ່າໃສ່ຖົງໄປຂາຍຖົງລະ 10 ບາດ. ເອື້ອຍໆເພິ່ນທີ່ວ່າເປັນເດັກເສີບ ທີ່ເພິ່ນມານັ່ງກິນເຫຼົ້າກິນເບຍ ເພິ່ນກໍຊື້ຊ່ອຍ ໂດຍທີ່ວ່າເຮົາເປັນເດັກນ້ອຍ ແລ້ວເພິ່ນກໍເຫັນວ່າຄວາມຕັ້ງໃຈຂອງເຮົາ ແລະເຮົາກໍ ຄືລຸງກໍເວົ້າເກັ່ງແດ່ພີ່ນ້ອງເອີຍ. ເຮົາກໍບໍ່ໄດ້ລືມບຸນຄຸນທີ່ວ່າເຮົາໃຫຍ່ມາຢູ່ຫັ້ນ ເຕີບໂຕມາ ເຮົາອາໄສແຜ່ນດິນໄທ ເຮົາອາໄສເຂົ້ານ້ຳຈ້ຳປາ ຄວາມຮັກຄວາມແພງພີ່ນ້ອງຄົນໄທໃຫ້ເຮົາມາ ແລະລຸງກໍບໍ່ໄດ້ເຄີຍວ່າອະຄະຕິກັບໃຜ ເພາະວ່າໜຶ່ງມາແຫຼະ ເຮົາກໍເຄີຍເຫັນທີ່ແບບວ່າມີຄົນບໍ່ດີທີ່ກະທຳແຫຼະ ເຮົາກໍແຄ່ວ່າຕິ ແລະກະບໍ່ມັກຄົນໃນປະເພດນັ້ນ ກໍບໍ່ໄດ້ແມ່ນວ່າເໝົາລວມ ຫຼືວ່າແນວໃດແນວນີ້ເດ້ພີ່ນ້ອງ ແຕ່ວ່າເຮົາກໍແຄ່ວ່າ ລຸງຢາກບອກພີ່ບອກນ້ອງວ່າຕົງນີ້ເລີຍວ່າ ລຸງຮັກພີ່ນ້ອງຊາວໄທພີ່ນ້ອງເນາະ ເພາະວ່າເພິ່ນຈິດໃຈດີ ແລະລຸງຮັກປະເທດໄທພ້ອມ ເພາະວ່າເຮົາໄປອາໄສ ເຮົາໄປເຕີບໃຫຍ່ ເຮົາໄປທຳມາຫາກິນຢູ່ພຸ້ນ ມັນມີບຸນຄຸນເນາະພີ່ເນາະ ມັນມີຄວາມຊົງຈຳດີໆຢູ່ໃນແຜ່ນດິນໄທ ລຸງບໍ່ເຄີຍລືມພີ່ນ້ອງເອີຍ ແລະບໍ່ເຄີຍດູໝິ່ນ ຍົກຕົວຢ່າງແບບວ່າພະເຈົ້າຢູ່ຫົວ ລຸງກໍເຄົາລົບສັດທາເຮົາ ເພາະວ່າເຮົາໄປຊຶມຊັບ ເຮົາເຫັນພີ່ນ້ອງຊາວໄທເຄົາລົບແບບໃດ ເຮົາຄິດວ່າເຮົາເປັນຄົນໄທຄົນໜຶ່ງນັ້ນແຫຼະ ວ່າງ່າຍຊະ ອັນນີ້ຄືຈາກໃຈລຸງພີ່ນ້ອງເນາະ ແລ້ວກະບໍ່ໄດ້ອະຄະຕິກັບໃຜທັງສິ້ນເນາະພີ່ນ້ອງ ຈັ່ງວ່າລຸງເວົ້າອີ່ຫຍັງຜິດພາດ ຫຼືວ່າເວົ້າໃຫ້ພີ່ນ້ອງຄົນໄທ ຫຼືວ່າ FC ຫຼືວ່າໄທຫຼືລາວອີ່ຫຍັງກໍຕາມແຕ່ ປະເທດໃດກໍຕາມແຕ່ ພີ່ນ້ອງ ທີ່ວ່າເຮົາເວົ້າຜິດເວົ້າພາດ ລຸງກໍຕ້ອງກາບຂໍໂທດຂໍອະໄພພີ່ນ້ອງຫຼາຍໆ ພີ່ນ້ອງເອີຍ. ອັນນີ້ກໍ ໂຕນີ້ກໍໜຶ່ງມາເຮົາກໍດ້ວຍຄວາມນິໄສຂອງເຮົາເປັນຄົນຕົງ ບາງເທື່ອກໍ ແມ່ນີ້ກໍເຕືອນໄດ້ ມັກເຕືອນ ແບບວ່າຄືລຸງນີ້ບໍ່ ເວົ້າງ່າຍວ່າເຮົາເປັນຄົນຕົງພໍ ແຕ່ວ່າເຮົາບໍ່ໄດ້ເຈດຕະນາວ່າເວົ້າແບບອະຄະຕິກັບໃຜຫັ້ນແຫຼະ ແຕ່ວ່າແຄ່ວ່າເຮົາບໍ່ມັກຄົນບາງກຸ່ມທີ່ບຽດບຽນຄົນອື່ນ ແລ້ວເຮົາກໍ ຈຸດປະສົງຂອງເຮົາກໍເຈາະຈົງກໍຄືຄົນກຸ່ມນ້ອຍໆ ພີ່ນ້ອງເອີຍ ທີ່ແບບວ່າເຮັດໃຫ້ເສື່ອມເສຍຫັ້ນນະພີ່ນ້ອງ ແບບວ່າອັນນີ້ນະ ກໍຄືຕົວນີ້ແຫຼະ ແຕ່ຕົວນີ້ກໍເລື່ອງນັ້ນເນາະພີ່ນ້ອງເນາະ ວົນມາເລື່ອງນີ້ບາດນີ້ນະ ອັນນີ້ກໍເງິນທາງອ້າຍເພິ່ນນີ້ກໍລຸງພີ່ນ້ອງເອີຍເນາະ ຕັ້ງແຕ່ລຸງເຮັດຢູທູບມາ ເວົ້າງ່າຍວ່າຜູ້ໃຫຍ່ກໍເຂົ້າມາຫຼາຍຄູ່ຫຼາຍຄົນ ຮັກແພງ ກະໃຫ້ລຸງເປັນສະພານບຸນໃຫ້ ກະຫຼາຍຄົນພີ່ນ້ອງເນາະ ແຕ່ວ່າຄືອ້າຍເພິ່ນນີ້ນະ ຕັ້ງແຕ່ມື້ແລກເພິ່ນເຂົ້າມາແລ້ວກະ ຕັ້ງແຕ່ອ້າຍລາວໃຫ້ລຸງເປັນສະພານບຸນແລ້ວ ເພິ່ນກະໃຫ້ລຸງເປັນສະພານບຸນໃຫ້ຕະຫຼອດ ກະລຸງກະຕ້ອງກາບຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆ ທີ່ເພິ່ນຊົດຊ່ອຍທາງພີ່ທາງນ້ອງ ແລະກະທາງເບົາລີ ທາງລຸງເຮີມ ທີ່ອ້າຍເພິ່ນເປັນຜູ້ປິດທອງຫຼັງພະ ໂດຍທີ່ບໍ່ໄດ້ອອກຊື່ສຽງລຽງນາມ ເພິ່ນບໍ່ໃຫ້ຮູ້ຕົວຕົນຊ້ຳ ເພິ່ນກໍບອກວ່າມີແຕ່ວ່າອ້າຍໃຫຍ່ໃຈດີຢູ່ທາງອາເມລິກາ ພີ່ນ້ອງເອີຍ. ອັນນີ້ກະລຸງກະບໍ່ໄດ້ມີຫຍັງຫຼາຍເປັນສິ່ງຕອບແທນເນາະພີ່ນ້ອງ ມີແຕ່ຄຳຂອບບຸນຂອບຄຸນ ແລະກະຂອບອົກຂອບໃຈແທນທາງອີ່ຫຼ້າພອນນຳ ທີ່ເພິ່ນໄດ້ຊົດໄດ້ຊ່ອຍ. ອັນນີ້ກະເປັນເງິນກ້ອນແລກທີ່ອ້າຍລາວເອົາມາຊ່ອຍທາງນ້ອງພອນພີ່ນ້ອງເອີຍ ເພາະວ່າອ້າຍລາວເຫັນແຫຼະ ມັນຮູ້ສຶກວ່າມັນຈັ່ງໃດນະ ມັນອົດ ຫົດຫູ່ໃຈຫັ້ນແຫຼະ ວ່າງ່າຍຊະ ເຮືອນກໍບໍ່ມີຢູ່ ເຂົ້າກໍບໍ່ຄ່ອຍມີກິນຫຼາຍ ວ່າງ່າຍຊະ ອົດມື້ອີ່ມມື້ ພີ່ນ້ອງເອີຍ. ອ້າຍລາວກໍຢາກຊົດຢາກຊ່ອຍໃຫ້ນ້ອງມີເຮືອນມີຊານຢູ່ເນາະ. ອັນນີ້ກໍມາແຈ້ງຂ່າວດີພີ່ນ້ອງໄດ້ວ່າ ອັນນີ້ເງິນເປັນເງິນຂອງອີ່ຫຼ້າພອນຄຳເນາະພີ່ນ້ອງ ຫຼືວ່ານ້ອງດຳຂອງເຮົາຫັ້ນແຫຼະ ເງິນຈຳນວນ 400 ຫຼຽນ ຫຼືວ່າ 8 ລ້ານກັບ 2 ແສນກີບ ພີ່ນ້ອງເນາະ 8 ລ້ານກັບ 2 ແສນກີບ ເປັນເງິນອີ່ຫຼ້າເພິ່ນ. ຄັນຊື້ໄມ້ຊື້ຕອກມັນເຫຼືອເທົ່າໃດແລ້ວ ລຸງຊິແຈ້ງພີ່ແຈ້ງນ້ອງ ແຈ້ງອ້າຍເພິ່ນອີກເທື່ອໜຶ່ງວ່າ ອ້າຍເພິ່ນຊິໃຫ້ເຮົາຊື້ຫຍັງຕໍ່ໄປ ຫຼືວ່າຊິໄວ້ສົມທົບຄ່າຊົງຄ່າສ້າງ ກໍວ່າກັນອີກເທື່ອໜຶ່ງ. ແຕ່ສິ່ງສຳຄັນເນາະພີ່ນ້ອງເນາະ ອ້າຍລາວກະມີນ້ຳຈິດນ້ຳໃຈທີ່ປະເສີດ ທີ່ໄດ້ໃຫ້ໄດ້ທານທີ່ຜ່ານມາເນາະ ເນາະ. ລຸງກະບໍ່ໄດ້ມີຫຍັງຫຼາຍ ມີແຕ່ວ່າກາບຂອບບຸນຂອບຄຸນທີ່ອ້າຍມີຄວາມເມດຕາຕໍ່ເພື່ອນມະນຸດຮ່ວມໂລກ ຜູ້ຕົກທຸກໄດ້ຍາກ ແລະ ອ້າຍເຮັດໃຫ້ຊີວິດເພິ່ນດີຂຶ້ນ ໃຫ້ເພິ່ນກິນອີ່ມນອນອຸ່ນ ຝົນຕົກຟ້າລົງກະບໍ່ປຽກເກົ້າເມົາຫົວ ຢູ່ເຢັນເປັນສຸກເນາະ. ບຸນກຸສົນທີ່ອ້າຍໄດ້ເຮັດຕັ້ງແຕ່ອະດີດຕະຊາດ ຫຼືວ່າປັດຈຸບັນລະຊາດ ກະຂໍໃຫ້ອ້າຍມີຄວາມສຸກຄວາມຈະເລີນໃນໜ້າທີ່ການງານ ເຮັດຫຍັງທຳຫຍັງກະຂໍໃຫ້ອ້າຍປະສົບຄວາມສຳເລັດທຸກສິ່ງຢ່າງ ທີ່ໃນຄອບໃນຄົວໃນເຮືອນໃນຊານອ້າຍ ຂໍໃຫ້ມີແຕ່ຄວາມຈົບຄວາມງາມ ມີແຕ່ຄວາມດີຄວາມຊອບ ຂໍໃຫ້ອ້າຍຈະເລີນຈະເລີນ ເຮັດທຸລະກິດການງານຫຍັງຢູ່ ໃຫ້ຈະເລີນກ້າວໜ້າຍິ່ງໆຂຶ້ນໄປ. ສິ່ງສຳຄັນສຸຂະພາບອະນາໄມອ້າຍ ແລະກະທາງຄອບຄົວເຮືອນຊານຂອງອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄົນຮັກຄົນແພງ ບຸນກຸສົນທີ່ອ້າຍເຮັດໄດ້ທຳ ໄປປົກປັກຮັກສາອ້າຍ ແລະ ຜູ້ໃຫຍ່ໃຈດີທີ່ຊົດຊ່ອຍ ຫຼືວ່າໃຫ້ລຸງເປັນສະພານບຸນໃຫ້ ຫຼືວ່າໃຫ້ທາງທີມງານເປັນສະພານບຸນໃຫ້ເນາະ ເນາະ. ລຸງກະຍົກມືຖ້ວມຫົວ ອະໂມທະນາບຸນນຳເດີ ແຕ່ລະຜູ້ແຕ່ລະຄົນ ໂດຍ ເຮັດໄວ້ພີ່ນ້ອງເອີຍ ບຸນກຸສົນນີ້ ຄັນວ່າມັນບໍ່ຄືເຂົ້າຄືນ້ຳພີ່ນ້ອງເນາະ ເຮົາແບ່ງປັນກັນໄດ້ ແຕ່ບຸນກຸສົນເຮົາແບ່ງບໍ່ໄດ້. ເຮົາເຮັດມື້ນີ້ພີ່ນ້ອງເອີຍ ເພື່ອຊາດໜ້າ ເຮົາກໍບໍ່ຮູ້ວ່າເຮົາຕາຍໄປແລ້ວ ເຮົາຊິພົບປະພົບເຈີຫຍັງ. ມີແຕ່ວ່າໃຫ້ທຳຄວາມດີຄວາມງາມ ຜິດພາດປະການໃດໃຫ້ອະໄພຊຶ່ງກັນແລະກັນເດີພີ່ນ້ອງເດີ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີເບິດສູ່ທ່ານ ຂໍໃຫ້ຮັກໃຫ້ແພງກັນ. ຖ້າລຸງຜິດພາດປະການໃດກະ ລຸງກໍຕ້ອງກາບຂໍໂທດຂໍອະໄພ ກາບຂອບບຸນຂອບຄຸນພີ່ນ້ອງທີ່ຕິເຕືອນມາ ໃນເຊີງບວກ ຫຼືວ່າໃນເຊີງລົບກໍແລ້ວແຕ່ເນາະ ເນາະ ທີ່ວ່າເພິ່ນເຫັນຄວາມຜິດພາດຂອງເຮົາ ເຫັນຄວາມບົກຜ່ອງຂອງເຮົາ ເພິ່ນກໍຕິກະເຕືອນ. ລຸງກໍບໍ່ໄດ້ວ່າອະຄະຕິກັບໃຜດອກພີ່ນ້ອງເອີຍ ກໍແຄ່ວ່າເຮົາເຫັນຄອມເມັນໂຕທີ່ວ່າມັນມີສ່ວນໜ້ອຍ ແລະ ເຮົາກໍ ມັນມີຫຼາຍເທື່ອທີ່ເພິ່ນເຈດຕະນາໂດຍທີ່ແບບວ່າໃຫ້ເຮົາຕົກຕ່ຳ ຫຼືວ່າເພິ່ນແຊ່ງ ອັນນີ້ກໍໃຫ້ເຮົາກໍເກັບມາເວົ້າພີ່ນ້ອງເອີຍ ບໍ່ແມ່ນວ່າເຮົາອະຄະຕິກັບໃຜດອກ. ອັນນີ້ກໍຄັນວ່າມັນບໍ່ເຂົ້າຫູ ຫຼືວ່າມັນບໍ່ຖືກບໍ່ຄວນ ລຸງກໍຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆເນາະ ເນາະ. ເອົາ ອັນນີ້ກໍຖືວ່າມາແຈ້ງຂ່າວດີ ແລ້ວກໍມາບອກພີ່ບອກນ້ອງເລີຍພີ່ນ້ອງເນາະ ເພາະວ່າລຸງກໍອາດຊິຍັງບໍ່ທັນໄດ້ພາຊື້ລົດພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນກໍລຸງໄປເບິ່ງແລ້ວ ໄລ່ເບິ່ງໝົດຮຽບຮ້ອຍແລ້ວ ດອກເບ້ຍມັນຄ່ອນຂ້າງຊິຫຼາຍພີ່ນ້ອງເນາະ. ຄັນວ່າເຮົາເອົາຫຼາຍປີຂຶ້ນ ດອກເບ້ຍມັນກໍແຮ່ງຊິເພີ່ມສູງຂຶ້ນ. ລຸງກໍເລີຍຕັດສິນໃຈວ່າ ຖ້າມັນບໍ່ເຫຼືອບາດບໍ່ແລງ ກໍລຸງກໍຊິຂີ່ລົດຈັກໄປ. ຄັນວ່າມັນແນວໜັກແນວໜາ ຄັນວ່າຂົນຂອງໄປ ຫຼືວ່າໂນ່ນນີ້ແນ່ໄປ ກໍເຮົາກໍຊິວານນ້ອງວານນຸ່ງໄປ ວານໝູ່ວານພວກໄປ ໄປຂໍໄປນຳເພິ່ນ ໄປນຳບ່າວລີບໍ ຫຼືວ່າທາງບ່າວບຸນບ້ານປ່າ ບ່າວຊຽງເນາະ ບ່າວຕຽງ ຫຼືວ່າທີມງານເບິດສູ່ຄົນທີ່ວ່າມີລົດນັ້ນແຫຼະ. ເງິນສ່ວນນີ້ກໍລຸງກໍບໍ່ໄດ້ວ່າຊິເອົາໄປເຮັດແນວອື່ນເນາະ. ເງິນທີ່ລຸງຂາຍລົດກໍລຸງກໍຊິເອົາເກັບໄວ້ ໂຮມໄວ້ ເພື່ອວ່າເຮົາຢາກໄດ້ລົດຄັນໃໝ່ ແລະມັນເປັນຊາຍເດີມພີ່ນ້ອງເອີຍ. ຄັນມັນເຫຼືອໜ້ອຍກວ່ານີ້ຊະພີ່ນ້ອງເນາະ ຄັນເຮົາເກັບໄດ້ຊະ ປະມານເພີ່ມອີກຊະຈັກ 200,000 ບາດ ກໍເປັນລ້ານບາດ. ເຮົາອາດຊິຢືມພີ່ຢືມນ້ອງໃສ່ເລັກໆນ້ອຍໆ ໃຫ້ມັນພໍບໍ່ເໜືອບາດກວ່າແຮງເຮົາເນາະ ເນາະ. ເຮົາອາດຊິໃຊ້ພີ່ໃຊ້ນ້ອງ ອາດຊິຈົບໄວ ກະຊິໄດ້ຢືມໃສ່ ແຕ່ວ່ານີ້ມັນຢືມຫຼາຍໂພດ ລຸງກໍບໍ່ກ້າເນາະ ເນາະ. ມື້ໜ້າຫ້າຫົກເຮົາກໍບໍ່ຮູ້ວ່າການເປັນຢູ່ເຮົາ ສຸຂະພາບເຮົາຊິເປັນແບບໃດ ລຸງກໍເລີຍບໍ່ກ້າຢືມເນາະ. ອັນນີ້ກໍອາດຊິຍັງບໍ່ທັນໄດ້ຊື້ ເລື່ອງລົດກໍໄດ້ ຊິຂີ່ລົດຈັກໄປກ່ອນ ຫຼືວ່າອາດຊິໄປນຳໝູ່ນຳພວກກ່ອນເນາະ ເນາະ. ໂດຍ ເອົ້າ ພີ່ນ້ອງເອີຍ ມາຮອດພີ້ແລ້ວກໍ ມື້ນີ້ກໍເວົ້າຫຼາຍແລ້ວເນາະ ເນາະ. ຈັ່ງໃດກໍລຸງກໍຕ້ອງກາບຂອບຄຸນ ຂອບຄຸນ ຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງເດີ ເດີ ສຸຂະພາບແຂງແຮງ ຂໍໃຫ້ບຸນກຸສົນທີ່ພີ່ນ້ອງເຮັດ ພີ່ນ້ອງທຳ ພີ່ນ້ອງເບິ່ງໃຫ້ ກໍຖືວ່າເປັນບຸນກຸສົນແລ້ວ ພີ່ນ້ອງເອີຍ ອະນຸໂມທະນາບຸນນຳ ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆ ໄປແລ້ວເດີພີ່ນ້ອງເດີ ບັດນີ້ເນາະ ພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ໂຊກດີມີໄຊພີ່ນ້ອງເອີຍ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີພີ່ນ້ອງເດີ ບາຍບາຍພີ່ນ້ອງເນາະ ໄປແລ້ວພີ່ນ້ອງເອີຍ.